ທາງຄອບຄົວບ່າວກູນນີ້ຢາກໄດ້. ຢາກໄດ້ເອົາໄປລ້ຽງເດ້. ແບບຄອບຄົວຂອງບ່າວໂກ້ຢາກໄດ້ເອົາມາລ້ຽງ. ໂດຍ ຢາກເອົາເພິ່ນມາລ້ຽງ ຢາກໄດ້ຜູ້ຍິງ. ເພາະວ່າຫຍັງ? ເພາະວ່າໃນຄອບຄົວບ່າວໂກ້ຜູ້ຍິງມີແຕ່ສອງຄົນ ເອື້ອຍກັບແມ່. ເອີ ທັງສອງເລີຍ. ເວົ້າງ່າຍໆ ກໍແມ່ກໍບໍ່ເຫັນໜ້າລູກ. ເຫັນແຕ່ ສ່ຳງ່າຍກໍຄືລູກ ມືນຕາເຫັນໂລກຊະ. ແມ່ນ. ມືນຕາເຫັນໂລກ. ຄ້າຍໆວ່າແມ່ເລີຍດັນ. ໂດຍ. ດັນລູກອອກໄປແລ້ວກໍແມ່ນເຈົ້າຂອງໄປເລີຍນະ. ໂດຍ ແມ່ນ. ແບບຊຸກຍູ້ໃຫ້ລູກລອດນະ. ແຕ່ເດັກນ້ອຍຫຼາຍເລີຍພີ່ນ້ອງເອີຍ. ໂອ້ ຄັກໆໆ ຖືເລີຍ. ງ່າຍໆ ກໍຄືໃນຄອບຄົວຂ້ອຍກໍບໍ່ມີຜູ້ຍິງ ມີແຕ່ສອງຄົນ ຜູ້ຍິງ ເອື້ອຍກັບແມ່ຂ້ອຍ. ໂດຍ. ຖ້າວ່າຂ້ອຍຢາກເອົາໄປລ້ຽງນີ້ໄດ້ບໍ່? ໃຫ້ບໍ່? ກາບທັກທາຍສະບາຍດີ ແລະ ສະຫວັດດີເດີພໍ່ແມ່ພີ່ນ້ອງເນາະ ບໍ່ວ່າຊິຢູ່ພາຍໃນ ຫຼືວ່າຕ່າງປະເທດ ກໍຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໂກ້ Channel ຄືເກົ່າ ພໍ່ແມ່ພີ່ນ້ອງເອີຍ. ເປັນຊ່ອງສຳຮອງຂອງບ່າວໂກ້ເນາະ ພໍ່ແມ່ພີ່ນ້ອງເນາະ. ມື້ນີ້ກໍມາຢູ່ທາງບ້ານໜອງກັນ ເມືອງທ່າແຕງ ແຂວງເຊກອງ ພີ່ນ້ອງເອີຍ ລາວໃຕ້ ມາເບິ່ງເດັກກຳພ້າເນາະ ພໍ່ແມ່ພີ່ນ້ອງເນາະ ທີ່ວ່າຄອດລູກແລ້ວກະແມ່ກໍໄດ້ເສຍ ພີ່ນ້ອງເອີຍເນາະ ຫຼືວ່າງ່າຍໆ ກະແມ່ບໍ່ເຫັນໜ້າລູກ ຫຼືວ່າລູກກໍບໍ່ເຫັນໜ້າແມ່ເນາະ ງ່າຍໆ ຈັ່ງຊັ້ນ ພີ່ນ້ອງ. ກໍບ້າ ຕອນນີ້ບ່າວຕຽງທອງລາວຍັງຖ່າຍຢູ່ ພີ່ນ້ອງເອີຍ. ກະບໍ່ມີຫຍັງມາກມາຍ ພີ່ນ້ອງ ກະວ່າຊິມາຊື້ຂະໜົມເຂົ້າຕົ້ມໃຫ້ເພິ່ນເນາະ ເປັນໜ້າລົດໂຕນແຮງ ແລະກະມີເລື່ອງລາວເລື່ອງໜຶ່ງທີ່ຢາກຈະຖາມໃນໃຈຂອງບ່າວໂກ້ເອງແຫຼະ ພີ່ນ້ອງ ແລ້ວກະຊິຖາມຄອບຄົວຂອງເພິ່ນ. ງ່າຍໆ ຄືຄວາມນີ້ໜ້າຈະເປັນເລື່ອງໃຫຍ່ທີ່ສຸດ ພີ່ນ້ອງ ໃນຄອບຄົວເລີຍ ເພາະວ່າງ່າຍໆ ກະຄືວ່າ ເພາະວ່າເພິ່ນວ່າເອົາໄປລ້ຽງແໝ ຜູ້ຍິງຫັ້ນ ເພິ່ນວ່າລູກກຳພ້າ ຮູ້ບໍ່ ບ່າວຕູນ? ເພິ່ນຊິຖາມເພິ່ນ ກໍຄືທາງຄອບຄົວບ່າວໂກ້ນີ້ຢາກໄດ້ ຢາກໄດ້ເອົາໄປລ້ຽງເດ້. ແບບຄອບຄົວຂອງບ່າວໂກ້ຢາກໄດ້ເອົາມາລ້ຽງ. ໂດຍ ຢາກເອົາເພິ່ນມາລ້ຽງ ຢາກໄດ້ຜູ້ຍິງ. ເພາະວ່າຫຍັງ? ເພາະວ່າໃນຄອບຄົວບ່າວໂກ້ຜູ້ຍິງມີແຕ່ສອງຄົນ ເອື້ອຍກັບແມ່. ຄືບໍ່ເອົາທັງສອງເລີຍ? ເພາະວ່າຄູ່ແຝດນະເຂົາຫ່າງກັນບໍ່ໄດ້. ຮະ? ຄູ່ແຝດນະເຂົາຫ່າງກັນບໍ່ໄດ້. ອັນນີ້ກໍຕ້ອງໄດ້ປຶກສາທາງຄອບຄົວກ່ອນເດ້ ທາງຄອບຄົວບ່າວໂກ້ ແລ້ວກໍຄອບຄົວເພິ່ນວ່າເພິ່ນຊິໃຫ້ເອົາໄປລ້ຽງບໍ່. ໄປ ດຽວເຮົາໄປຊື້ຂະໜົມເຂົ້າຕົ້ມກ່ອນໄປ. ພີ່ນ້ອງເອີຍ ຮອດນີ້ກໍຮອດລະດູກາເຟແລ້ວເດ້ນີ້ ພຸ້ນນະ. ໂອ້ຍ ມັນກໍມາກເລີຍເຮີ້ຍ ກາເຟນີ້ ມີບໍ່ໄດ້ເງິນເດ້ ຫາຊື້ ຮະ ໂອ້ ສີຫຼາຍເນາະ ສີຫຼາຍເນາະ. ໄປ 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 ໄປກ່ອນ. ໄປ ໂອເຄ ເພິ່ນລົດ ຖ້າໄດ້ເຮີ້ຍ ລົດມານີ້ ທາງໃຕ້ຫຼຸດເດ້. ໂທ້ ເປັນຮ້ານນ້ອຍໆເນາະ. ຊື້ຫຍັງດີເຮີ້ຍ? ຊື້ແນວ ບຳລຸງເນາະ ບຳລຸງເດັກນ້ອຍນັ້ນແຫຼະ ບຳລຸງຜູ້ໃຫຍ່. ເງິນໃນຕິດໂຕນີ້ເຫຼືອເທົ່ານີ້ 50 ພັນນີ້. ເອົາຫຍັງເດ້ເນາະ? ນົມບໍ່ມີບໍ່? ສະບາຍດີຈ້າ ນົມ. ໂອ້ ນົມແນວໃດວະ? ຊື້ເດັກນ້ອຍ ຊອຍໜຶ່ງບໍ່? ເອີ ອັນນີ້ນີ້ ເລັກຕາເຢັນກໍໄດ້. ມີຊິບໍ່ເລັກຕາເຢັນ? ອັນນີ້ໜ້າໄດ້ບໍ່ເຈົ້າວ່າ? ເດັກນ້ອຍກິນ. ສະໝໍ ສະໝໍໄດ້ບໍ່? ສະໝໍກໍໄດ້ຄືກັນ. ເອີ ເອົາຕົວນີ້ນີ້ ແລະເດັກນ້ອຍກໍພາສອງຄົນ. ໂອ້ ແຝດບໍ່? ແພັກເທົ່າໃດນີ້? ອັນລະ 10. ນີ້ບໍ່? ແມ່ນ ອັນລະ 10. ກ່ອງໜຶ່ງນີ້ບໍ່ 10 ພັນ? ໂອ້ ຄິດວ່າເບິດນີ້ 10 ພັນ ຄັກໆເລີຍ. ຜູ້ນີ້ແມ່ຄ້າບໍ່ມີຫຍັງເລີຍ. 40 ໂອ້ຍ ເອົາສ່ຳໃດສ່ຳໜຶ່ງນີ້. ຂະໜົມໄດ້ມີບໍ່ ຂະໜົມ? ຫຼາຍແບບນະ ຖົງລະພັນຫັ້ນນະ. ໄປ ໄດ້ອີກຕິຕົວນັ້ນ. ກໍມັກກິນແນວນີ້ ຕົວສອງຄົນແປດນະ ມາຊື້ຕົວໃດ. ແມ່ນບໍ່? ແມ່ນ ຢູ່ກໍຊື້ຕົວນີ້. ຈັກພັນນະ? 2,000. ເອົານີ້ສ່ຳ 10 ພັນນີ້ແຫຼະ ເງິນເຫຼືອເທົ່ານັ້ນ. ນີ້ຈັກພັນອີກນີ້? ເອີຍ ຍັງ 3,000. ເອົາເບິດເລີຍພີ່ນ້ອງ ນີ້ເດ້ 3,000. ເຂົາມັກກິນແບບນັ້ນເນາະ. ແມ່ນ ເຂົາຊື້ກິນແບບນີ້. ຕາລູກຕົນເດ້. ເອົາອີກຕົວນີ້ນີ້ ຍັງເຫຼືອ 3,000 ນີ້ ຕົວໃດໄດ້ແດ່? ຕົວນີ້ເທົ່າໃດ? ຕົວນີ້ອັນລະສອງຄືກັນ. ອັນລະສອງ. ເອົາບຸນນຳກັນຊະ ເອົາ ຂອບໃຈຫຼາຍ. ຈ້າ. ເອົາໃສ່ຖົງນັ້ນນີ້. ເຫັນມາແວະເລື້ອຍໆຢູ່ແມ່ນບໍ່? ເອີ ມາແວະເລື້ອຍໆຢູ່. ເພາະວ່າເອົາ ເຄີຍມາຢູ່. ກ່ອນກໍແມ່ນບໍ່ເນາະ? ແມ່ນ ມື້ຊືນ ມື້ຄ່ຳໆກໍແມ່ນ ແວະດົນໆເທື່ອນະ. ຂອບໃຈ ຂອບໃຈ. ໂດຍ ຂອບໃຈຄືກັນ. ໄປ ນ້ອງເອີຍ ຈັກເດ ເຮົາກໍຊິເຂົ້າໄປເບິ່ງອີກ ເພາະຕີນເພິ່ນຖືກອີຫຍັງ ນ້ຳຮ້ອນບໍ່? ໂອ້ຍ ມື້ນີ້ກໍມາກັບທີມງານຄືເກົ່າພີ່ນ້ອງເອີຍເນາະ. ມາກັບບ່າວຕຽງທອງ ເພາະວ່າມື້ອື່ນບ່າວຕຽງທອງເພິ່ນກໍຊິໄດ້ກັບ ກໍຄົງກັບທີມງານນີ້ແຫຼະ ຍັງຢູ່ຄືເກົ່າ ມີບ່າວຕູນ ບ່າວເຈັບ ບ່າວນົງ. ປາດໂທ້ ມາຊື້ອີຫຍັງນີ້ ລະວ່າເບິດນີ້ 10 ພັນ ໃນຫ້ວຍກະມ່ວນແລ້ວເນາະ ນອນ ຄຸນຄ່າຈາກນົມໂຄກ ຈາກນົມໂຄ ໄປ ເອົາໄປໃຫ້ເພິ່ນ. ນີ້ແຫຼະ ເຮືອນຊານບ້ານຊ່ອງເພິ່ນ ພີ່ນ້ອງເອີຍເນາະ ເຫັນບໍ່? ເຮືອນຊານບ້ານຢູ່ຂອງເດັກນ້ອຍທີ່ວ່າກຳພ້າແມ່ເນາະ ຕັ້ງແຕ່ເກີດພຸ້ນແຫຼະ. ປາດໂທ້ ເຫັນບໍ່? ຢຸດກ່ອນກໍໄດ້. ກໍຄືງ່າຍໆ ເດັກນ້ອຍສອງຄົນນີ້ເນາະ ເພິ່ນຕອນຊິເກີດ ພີ່ນ້ອງເອີຍເນາະ ງ່າຍໆກໍຄືເພິ່ນໄປໂຮງໝໍບໍ່ທັນ ແມ່ເນາະ ແມ່ເພິ່ນໄປໂຮງໝໍບໍ່ທັນ ພີ່ນ້ອງເອີຍ. ໂອ້ ໝາກມ່ວງໄດ້ມາໃສເຮີ້ຍ? ໂອ້ ປາດໂທ້ ລ້າງແລ້ວບໍ່ນະ? ຍັງບໍ່ທັນໄດ້ລ້າງ. ໄປ ເກັບ ເປົ່າຄໍເດີ ມື້ໜຶ່ງ. ໄດ້ຢູ່ບໍ່ລະ? ໄປ. ໂອ້ ໄດ້ຫຼາຍເຮີ້ຍ. ອັນນີ້ໜ້າຈະແມ່ນລູກເພິ່ນແຫຼະ ພີ່ນ້ອງເອີຍ ລູກຂອງຜູ້ເສຍຊີວິດ. ແມ່ນ ຂ້ອຍຈື່ໄດ້ຢູ່ ເພາະວ່ານະ ຜູ້ທາງຫຼັງຫັ້ນເປັນຜູ້ກົກຫັ້ນນະ ລູກກົກຫັ້ນ. ແຊບບໍ່ເຮີ້ຍ? ເນາະ ງ່າຍໆກໍຄືເພິ່ນໄປໂຮງໝໍບໍ່ທັນ ພີ່ນ້ອງເອີຍເນາະ ແມ່ເພິ່ນໄດ້ເສຍຊີວິດກາງທາງເລີຍ. ເປັນໜ້າລຸຕົນແຮງ. ງ່າຍໆຄືພໍ່ເພິ່ນຫັ້ນເປັນຄົນໄທ ພີ່ນ້ອງເອີຍເນາະ ແມ່ເພິ່ນເປັນຄົນລາວ. ແຕ່ກີ້ຜູ້ເພິ່ນກໍຢູ່ຝັ່ງໄທພຸ້ນແຫຼະເນາະ ຢູ່ຝັ່ງໄທ ບັດນີ້ຖືພາຢູ່ທີ່ປະເທດລາວເນາະ ກໍວ່າຊິເອົາເມຍໄປໂຮງໝໍ ພີ່ນ້ອງເອີຍເນາະ ໄປໂຮງໝໍ ແຕ່ວ່າໄປໂຮງໝໍບໍ່ທັນເນາະ. ຜູ້ໜຶ່ງອອກກ່ອນ ມີທ້າວໃບມ່ອນກັບນາງໃບມ່ອນບໍ? ຕາມທີ່ບ່າວໂກ້ຈື່ ເພາະວ່າບ່າວໂກ້ກໍເຄີຍຖ່າຍເປັນຄັ້ງເທື່ອທີສອງ ເທື່ອທີສາມ ພີ່ນ້ອງເອີຍເນາະ. ກໍໄດ້ຊື້ແນວຝາກແນວຕ້ອນໃຫ້ເພິ່ນຢູ່ ພີ່ນ້ອງເອີຍເນາະ. ງ່າຍໆກໍຄືລູກຄຶ່ງໄທລາວເນາະ ລູກຄຶ່ງໄທລາວ ແຕ່ວ່າພໍ່ເພິ່ນກໍ ແຕ່ຄາວຊ່ວງນັ້ນຊື່ໆ ພໍ່ເພິ່ນໄດ້ຝາກເງິນຈຳນວນ 2 ລ້ານ ພີ່ນ້ອງເອີຍເນາະ ຫຼືວ່າ 100 ດອນເນາະ ງ່າຍໆ 100 ດອນ ພີ່ນ້ອງເອີຍເນາະ. ແຕ່ວ່າດຽວນີ້ເພິ່ນກໍບໍ່ໄດ້ຝາກເຄື່ອງມາເລີຍ ພີ່ນ້ອງເອີຍເນາະ ຫຼືວ່າບໍ່ໄດ້ຝາກເງິນມາເລີຍ ພີ່ນ້ອງເອີຍເນາະ. ໂທ້ ແລ້ວລະບໍ່? ແລ້ວລະບໍ່? ແລ້ວຈ້າ ແລ້ວຈ້າ. ໂທ້ ຊື້ແນວອັນນີ້ໃຫ້ເພິ່ນ ຊື້ຂະໜົມເຂົ້າຕົ້ມ. ໂດຍ ສະບາຍດີເດີພີ່ນ້ອງເດີ. ໂອ້ຍ ສະບາຍດີ. ຊື້ຂະໜົມເຂົ້າຕົ້ມໃຫ້ເພິ່ນ ແຕ່ລູກຕົນແຮງນະ ເຮັດລະອີ່ຕົນ ອີ່ຕົນ. ໂດຍ ມາປານໃດກໍນ້ຳຕາເກີບງວຍປານນັ້ນ ຈະໄດ້ ມານ້ຳຕາເກືອບໄຫຼ. ຄືມື້ນັ້ນຖ່າຍທຳອິດກໍໄຫ້ຄືກັນ ແມ່ເພິ່ນກໍໄຫ້ຄືກັນ. ບອກມາບັກນາວແຕກເລີຍເດ້. ແນວຕົນເດ້ ເປັນງ່າຍກໍແມ່ກໍບໍ່ເຫັນໜ້າລູກ. ເຫັນແຕ່ ສ່ຳງ່າຍກໍຄືລູກ ມື່ນຕາເຫັນໂລກຊະ. ແມ່ນ ມື່ນຕາເຫັນໂລກ. ຄ້າຍໆວ່າແມ່ເລີຍດັນ. ໂດຍ ດັນລູກອອກໄປແລ້ວກໍແມ່ນເຈົ້າຂອງໄປເລີຍນະ. ໂດຍ ແມ່ນ ແບບຊຸກຍູ້ໃຫ້ລູກລອດນະ ໃນຊີວິດເພິ່ນ. ໂດຍ ວ່າລູກໄດ້ເຫັນໂລກເພິ່ນວ່າ. ແມ່ນ. ໂດຍ ລືມຕາໄດ້ເຫັນໂລກກະເພິ່ນກະດີໃຈແຫຼະ. ຄິດເຫັນຄືເພິ່ນຫຼິ້ນໜັງຫັ້ນເນາະ. ໂດຍ ເຫັນແບບວ່າແມ່ຈົມນ້ຳແລ້ວຍໍລູກນ້ອຍ ໂດຍ ໃຫ້ລູກລອດ ແຕ່ເຈົ້າຂອງຕາຍ. ແຕກນີ້ນະ ຂົນລຸກ ຂົນລຸກ. ຢ້ານເນາະ. ຍາກຕັ້ງແຕ່ເພິ່ນເວົ້າວ່າຕົວໄປຢືມລົດຫັ້ນນະ ຍາກຕົວຕອນນັ້ນ ຢືມສາມສີ່ຄັນພຸ້ນໃດ ໄປຫາຢືມລົດເຂົາ ຢືມລົດເພື່ອຊິໄດ້ ພໍໄດ້ໄປແຄ່ເຄິ່ງທາງ ຢາງຮອດເວລາເພິ່ນເລີຍເດ້. ຢາງກໍແຕກອີກ ຢາງ ຫົວ ຢາງເນາະ ຕາກຖົມມາ. ຄົນເຮົາມັນກໍແນວນີ້ ເປັນຕາທີ່ຕົ້ນ ຊີວິດມັນບໍ່ແນ່ນອນ. ໄປ ໄປຂຶ້ນຢ້ຽມເບິ່ງເພິ່ນ. ໂດຍ ໂດຍ ໄປ ບ່າວຕຸນ ໂດຍ ໂດຍ. ໂທ້ ພີ່ນ້ອງເອີຍເນາະ ກໍຫຼາຍມື້ຫຼາຍວັນແລ້ວທີ່ບໍ່ໄດ້ມາຢ້ຽມຢາມເພິ່ນ. ວ້າຍ ເປັນຈັ່ງໃດລະບາດນີ້? ໂດຍ ໂອ້ ເຫັນຮຸ່ງຢູ່ບໍ່? ໄປໃສລະສອງຄົນນະ? ຜູ້ໜຶ່ງນອນ ນອນລະ ໂດຍ ຫຼັບລະ. ໂທ້ ຮູ້ນະ ເອີ້ນພຸ້ນນະ ພີ່ນ້ອງເອີຍ ເອີ້ນແລ້ວ. ໂທ້ ເອົາແນວເຂົ້າຕົ້ມໃຫ້ ຂະໜົມ ມີແຕ່ຂະໜົມແຫຼະບັດນີ້ ມີແຕ່ເດັກນ້ອຍຫຼາຍເລີຍ ພີ່ນ້ອງເອີຍ. ໂດຍ ໂທ້ ໂອ້ ຄັກໆໆ ຖືແຫຼະ ຜູ້ໃຫຍ່ໃຈບຸນຝາກຂະໜົມມາໃຫ້. ໂດຍ ໂດຍ ບ່າວຕຽງ ເອົາມາໃຫ້. ສ່ຳຊິກິນແລ້ວບັດນີ້ ຂະໜົມບັດນີ້ ຊື້ຂະໜົມຢູ່ໜ້າຮ້ານໜ້າເຮືອນນີ້ແຫຼະ. ເຫັນວ່າ ທຸຈ້າໄວ້ ໂອ້ ລະທຸ ເຫັນແຕ່ວ່າເອື້ອຍອັນນັ້ນລາວວ່າລາວມັກຂະໜົມອັນນີ້. ແມ່ນ ເຫັນແຕ່ໄປຊື້ໃຫ້ລາວ. ແຈ້ງຢູ່ບໍ່ຕູນ? ແຈ້ງຢູ່. ແຈ້ງບໍ່? ແຈ້ງຢູ່. ນາງໃບມ່ອນບໍ່ນີ້? ນາງໃບມ່ອນ ນາງໃບມ່ອນຈ້າ. ຖ້າໃບບຸນນອນແຫຼະ. ໂດຍ ອໍ ນອນແຕ່ເຫິງມັນບໍ່ຕື່ນ. ຜູ້ໃດລູກກົກເພິ່ນນັ້ນ? ລູກກົກລາວບໍ່ໄດ້ມາ. ບໍ່ໄດ້ມາບໍ່? ໂດຍ ອໍ ຜູ້ທີສອງເດ້? ຜູ້ທີສອງກໍບໍ່ມາ. ຢູ່ນາ. ຢູ່ນາເບິດ. ໂດຍ ອໍ ຜູ້ນີ້ເດ້? ນີ້ກໍຫຼານ. ຫຼານ. ນີ້ກໍຫຼານ. ອໍ ຫຼານເບິດພີ່ນ້ອງ. ແມ່ເຖົ້າໄປໃສບັດນີ້? ບໍ່ ມີ ແມ່ເຖົ້າໄປໃສບັດນີ້? ແມ່ເຖົ້າໄປໜອງ ໄປຕັດໄມ້. ນີ້ກໍຫຼານ ຫຼານ ອັນກໍຫຼານ ມີແຕ່ຫຼານເນາະ ສອງ ສາມ ບໍ່ທັນໄດ້ຂຶ້ນມາ. ຫຼາຍເນາະ. ໂດຍ ບໍ່ມີ. ຫຼາຍພີ່ນ້ອງເອີຍ. ອີຫຍັງໃຫ້ເອີ້ນລາວຂຶ້ນມາ ແມ່ບໍ່ໄດ້ຍິນຄ່ະນີ້. ດົນພີ່ນ້ອງເອີຍ ບໍ່ໄດ້ມາຢາມເພິ່ນທາງນີ້. ໄປເລັກນ້ອຍຖາມແລະນາງນຸ່ມ ໂດຍ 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 ຕາມກັບອາຕູນກໍໄດ້ ດຽວຕາມໄປ. ບ່າວໂກະເດ້ຄືບໍ່ມາວະ ຄິດຮອດບ່າວໂກະ. ຢູ່ໃດ? ວ່າຈະບໍ່ມີບໍ່ກົກສຽນ ສຽນ ບໍ່ ເປັນກົກຕົວນີ້ ກໍຊິເອົາມາເຮັດຢານະ. ບໍ່ມີ. ປ້າໄປໃສ? ໄປນ້ອງໄປຕັດໄມ້. ອັນນີ້ນົມ ເຂົາແມ່ນນະ. ມັນໄດ້ຢູ່ຕິລະກິນນະນົມອັນນີ້. ໄດ້ເລັກນ້ອຍ. ໝໍ້ເຂົ້າລູກ. ດີມອດບໍ່ນີ້? ແມ່ນນະ. ເປັນໂອວັນຕິນໄງ ຄືແບບໂອວັນຕິນນະ ລາວກິນ. ຂອບໃຈເດີ ບ່າວໂກ ຂອບໃຈເດີ. ຍິ້ມໃຫ້ນ້ອງນີ້. ໂອ້ ລາວທຸອີກ ລາວທຸອີກ. ອີກຜູ້ໜຶ່ງນອນເນາະ. ນອນແລ້ວ. ລົດບ່າວຕຽງ. ໜຶ້ງເຂົ້າໜຶ້ງນ້ຳແລ້ວບັດນີ້. ກຳລັງມາແຕ່ນາ ລົກກະຊ່ອຍປ້າ. ອໍ ບັດນີ້ກະເອົາໄປນາເລີຍບໍ່ ເດັກນ້ອຍນີ້? ເຮືອນ ເຮືອນ ຢູ່ນຳເດັກນ້ອຍນີ້ບໍ່? ເອົາ. ໂອ້ ເອົາໄດ້ເຊີຍເນາະ. ລະໄຫ້ບໍ່? ເດັກນ້ອຍໄຫ້ບໍ່? ໄຫ້ ໄຫ້ບໍ່ໄດ້ກະເຈະ. ໄຫ້ບໍ່ໄດ້ກະເຈະເນາະ. ມີແຕ່ຜູ້ດຽວລະບໍ່ຢູ່ ຫຼືຜູ້ນີ້ຢູ່ນຳ? ອີກຜູ້ໜຶ່ງອີກ. ອໍ ຜູ້ໃຫຍ່ກວ່ານີ້ໜ້ອຍໜຶ່ງ. ຜູ້ນີ້ບໍ່? ແລ້ວກໍຜູ້ນີ້ເບິ່ງງົວເພິ່ນ. ເບິ່ງງົວ ເປັນຫຼານຄືກັນ. ໂດຍ. ອໍ ເປັນລູກເປັນຫຼານພີ່ນ້ອງເນາະ. ເອື້ອຍນ້ອງເຂົານີ້ ນີ້ຜູ້ນີ້ ແລ້ວກໍອີກຜູ້ໜຶ່ງຜູ້ຍິງຫັ້ນ. ເອື້ອຍນ້ອງກັນ. ບັດຜູ້ນີ້ອີກ ແມ່ຕ່າງອີກ. ແມ່ຕ່າງອີກ. ໂດຍ. ບັດນີ້ຫັ້ນລູກເອງ. ລູກເຈົ້າເອງ. ໂດຍ. ອໍ ລູກກົກເລີຍບໍ່? ໂດຍ. ອໍ ສອງຄົນກັບນີ້. ລູກເຈົ້າບໍ່? ໂດຍ. ອໍ ສອງຄົນພີ່ນ້ອງເອີຍ ຍັງຮຽນຢູ່ບໍ່ແຫຼະ? ຮຽນ. ຊື່ຈັ່ງໃດແດ່ບັດນີ້? ຈະຊື່ຫຍັງ? ຮະ? ເອກະລາດ ເອກະລາດ. ເອກະລາດ. ໂດຍ. ອໍ ຈັກປີແຫຼະ? 10 ປີ. 10 ອໍ 11 ແລ້ວບໍ່? ອັນນີ້ເດ ຊື່ຫຍັງນີ້? ຊື່ເກດແກ້ວ. ເກດແກ້ວ ແມ່ນບໍ່? ຈັກປີລະ? 7 7 ປີ. ອໍ ຕາໜ້າຮັກພີ່ນ້ອງເອີຍເນາະ. ເຂົາມາເກັບຄ່າໄຟ ແມ່ນບໍ່? ບອກເຂົາຕິ ສີ່ຫ້າມື້ຈັ່ງມາເອົາ. ເກັບຄ່າໄຟ. ອໍ ລະໃຫ້ ມາ ມາ ໃຫ້ມາ ເອົາບໍ່? ມາແມ່ ໃຫ້ເປັນບໍ່? ສີ່ຫ້າມື້ໄປດຳນານຳລາວ. ມາໃຫ້ພີ່ນ້ອງເອີຍ ນ້ອຍບອກເຂົາຖ້າຊັ້ນ. ເອົາ ກິນໂລດ. ອີກຜູ້ໜຶ່ງກໍນອນພີ່ນ້ອງເນາະ. ກິນເລີຍ ນີ້ແກະຕົວນີ້ໃຫ້ລາວກິນ ຂະໜົມອັນນີ້. ເຫັນວ່າເອື້ອຍນັ້ນລາວວ່າມັກແຮງຂະໜົມອັນນີ້ ກໍເລີຍຊື້ມາໃຫ້ຊະ. ຫຼາຍອີ່ຫຼີເນາະ ເດັກນ້ອຍ. ນີ້ບໍ່ທັນໝົດ. ບໍ່ທັນໝົດອີກບໍ່ນີ້? ຍັງ. ປາດໂທ້ ມີແຕ່ຫຼານ. ມີແຕ່ຫຼານ. ເຮີ້ຍ ພີ່ນ້ອງເອີຍ ເປັນໜ້າເລີຍຕົນແຮງ. ຜູ້ໃດລະ ອັນນັ້ນ ຕີນເປັນອີສັງລະ ຕີນ? ຕີນນ້ຳຮ້ອນລວກ. ນ້ຳຮ້ອນລວກ. ໂດຍ ລາວຢາກກິນນົມ. ມື້ນັ້ນຫັ້ນນົມຫັ້ນເບິດ ລາວກິນນ້ຳຊື່ໆ ລາວຮ້າຍ. ແລ້ວກໍແກງເຕົ້ານົມຫັ້ນ ເລີຍຖືກເຕົ້ານ້ຳຮ້ອນຫັ້ນຕົ້ມໄວ້ ໄປຂວ້ຳໃສ່ຕົວເອງ. ຄັນວ່າເພິ່ນຢູ່ຫັ້ນ ຊິຮອດພີ້ເລີຍແຫຼະ ເພິ່ນຮູ້ຈັກຕົວເອງຮ້ອນ ແລ້ວກໍຫຍັບອອກ. ຢູ່ກັບນີ້ແຫຼະ ເດັກນ້ອຍກັບ ມີແຕ່ເດັກນ້ອຍຢູ່ເຮືອນເນາະ. ໂດຍ. ຍາກແຫຼະ ມີແຕ່ເດັກນ້ອຍຢູ່ເຮືອນ. ຕາຍໄຟໄດ້ມື້ຫັ້ນ ມືດບໍ່? ນີ້ເດ້ ຕົວນີ້ ຕົວນີ້ບໍ່? ປຶບ ມີຮ້ອນລວກກະ ປິດ ປິດເພງກັນນະ. ຢຸດກ່ອນກໍໄດ້ຕົ້ນ. ປິດເພງ ໃສ່ ປິດເພງຜູ້ສາວ. ອ່ະ ສະຕັອບເພງອີກ. ປູ້ ໄລ່ໄກ່ພຸ້ນເດ້. ໄລ່ໄກ່ໄວ້ ເຂຍເບິດແລ້ວພຸ້ນ. ໄດ້ບໍ່? ໄກ່ຕີບັດນີ້ ຍັງຕົວດຽວນີ້. ວ້າ ໄກ່ພໍລູກພໍເຕົ້າ. ຍັງຕົວດຽວພີ່ນ້ອງເອີຍເນາະ. ຍາມຝົນນີ້ນະ ຊິພະເບິດແຫຼະແທ້ນີ້. ບໍ່ໄດ້ປູ ກະໂຕະ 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 ເອົາເມຍ. ຜູ້ໜຶ່ງກໍນອນພີ່ນ້ອງເອີຍ. ຜູ້ໜຶ່ງບໍ່ ແຕ່ວ່າໄຟລວກຫັ້ນ. ໂດຍ ຜູ້ອ້າຍ. ແຕ່ຕົ້ນອີ່ຫຼີນ້ອງເນາະ ດົນໆເທື່ອໄດ້ມາຖ່າຍເພິ່ນ ກໍຜ່ານໄປດອກ ທາງນີ້ກໍຜ່ານໄປ ບາງມື້ກໍຜູ້ ບາງມື້ກໍຂີ່ລົດຈັກມາ. ແມ່ເອີຍ ບ່າວໂກມາ ຮະ ບ່າວໂກມາແລ້ວ. ບາງມື້ກໍຜ່ານໄປ ຈະບໍ່ໄດ້ເຂົ້າມາຖ່າຍ ບາງມື້ກໍຜູ້ ສ່ວນຫຼາຍໄປຖ່າຍບ້ານນ້ອງສາລີພຸ້ນ ກັບນ້ອງເດີມພຸ້ນແຫຼະ ເພາະວ່າວຽກຢູ່ຫັ້ນເດ້. ມື້ນີ້ທີມງານມາກໍເລີຍແວະ ເບິ່ງຄລິບບ່າວຕຽງຈົບແລ້ວພໍດີລະມາ. ອໍ ແມ່ລົງພຸ້ນໄປຖ່າຍອັນນັ້ນເມື່ອກີ້ນີ້ ໄປຖ່າຍນ້ອງເດີມ. ທຸລຽນກໍຍັງບໍ່ທັນມີດອກ ມື້ນັ້ນໄປພາເພິ່ນໄປກິນທຸລຽນມື້ນັ້ນ. ເຫັນໃນຄລິບ ໂອ້ ຢາກເດ້ບ່າວໂກ ພາກັນໄປໄລ່ຢູ່ສວນທຸລຽນມື້ນັ້ນ ໂດຍ ກັບບ່າວຕຽງທອງ ມື້ວານນີ້ແຫຼະ ແມ່ນຫຍັງ ມື້ວານນີ້ແຫຼະ ໄປວານ. ໂອ້ຍ ເອີ ມາເບິ່ງຢູ່ ພາກັນໄປໄລ່ກັນຢູ່ສວນທຸລຽນ ເພາະວ່າເອື້ອຍກໍມີແຕ່ເອື້ອຍນະ ຂາຍຢູ່ທ່າແຕງຫັ້ນນະ ໂດຍ ເຮົາຂາຍ ບາງມື້ຖ້າວ່າໄດ້ມາຊິກາຍມາ ຊິແວະເອົາໃຫ້. ແມ່ຖາມ ບ່າວໂກລາວຢູ່ບ້ານໃດ ຈັກແລ້ວ ແມ່ຖາມ. ກໍຄືຢູ່ແຕ່ກ່ອນຫັ້ນຢູ່ທ່າແຕງ ຢູ່ເຮືອນນັ້ນແຫຼະ ໝ່ອງຈະເຫັນໝ່ອງນັ້ນແຫຼະ ຢູ່ເຮືອນປ້າເຮືອນລຸງ. ດຽວນີ້ຢູ່ໃສ? ພຸ້ນ ຕູນພຸ້ນແຫຼະ ກອງຕູນ ຢູ່ປາກຊ່ອງພຸ້ນແຫຼະ ໄດ້ບັດໄກແລ້ວບັດນີ້ ບາງມື້ກໍຂີ່ລົດຈັກມາຖ່າຍຄລິບ ກໍຄືມື້ນີ້ກໍຂີ່ລົດຈັກຄືກັນ ແຕ່ວ່າຈອດຢູ່ເຮືອນບ່າວນົງພຸ້ນ. ຍາຄູ ໂອ້ ແມ່ຖາມຍາຄູ ລາວຢູ່ໃສເດ້ ລູກເອີຍ ລາວເປັນຕາແພງແທ້. ໂດຍ. ຈັກແລ້ວ ເບິ່ງລາວມາທາງໜ້າເດີ ຖາມໃຫ້. ແຕ່ກ່ອນກໍຢູ່ນີ້ແຫຼະ ຢູ່ທ່າແຕງນີ້ແຫຼະ ໝ່ອງຈະຊື້ທຸລຽນນະ ຈື່ຢູ່ຕິ? ຈື່ ຍັງຢູ່ຫັ້ນແຫຼະ. ເຫັນ ກໍເບິ່ງຢູ່ດອກ ໄປຕະຫຼາດມື້ນັ້ນ ໄປຊື້ຢາໃຫ້ນີ້. ໂດຍ. ກໍແມ່ ໂອ້ ຄິດວ່າຂາຍທຸລຽນ. ເພາະວ່າດຽວນີ້ກໍບໍ່ໄດ້ຢູ່ຫັ້ນແຫຼະ ໄປຢູ່ນຳພໍ່ນຳແມ່ແຫຼະ ຢູ່ປາກຊ່ອງພຸ້ນ ເພາະວ່າບໍ່ໄດ້ຢູ່ນຳເພິ່ນເດ້ ຢູ່ນຳເຮືອນປ້າເຮືອນລຸງນະ ຢູ່ຫັ້ນນະ ແຕ່ກໍມາຢາມເພິ່ນເລື້ອຍໆຢູ່ ມາເລື້ອຍໆຢູ່ ແວະຫາເພິ່ນ. ວານນີ້ບ່າວຕຽງກໍເອົາຂະໜົມມາໃຫ້ ໂດຍ ເອົາເສື້ອ ເອົານົມມາໃຫ້ ກໍຂອບມົກຂອບໃຈລາວຫຼາຍໆ ບ່າວຕຽງ. ໂດຍ. ວານກໍມາຄືກັນ ມານຳກັນແຫຼະວານ ເຮົາບໍ່ໄດ້ຂຶ້ນມາຖ່າຍວານນີ້ ແຕ່ແບັດເຮົາກໍເບິດ ເພາະວ່າແບັດຍັງເຫຼືອໜ້ອຍດຽວ. ອ້າໂທ້ ຊຸດໜຶ່ງນີ້ຈັກມື້ເພິ່ນກິນ ໄດ້ບໍ່ເດືອນ ເບິດກ່ອງໜຶ່ງ? ເບິດໜຶ່ງນີ້ບໍ່? ໄດ້ ໄດ້ບໍ່? ໄດ້ ປະຢັດເອົາ. ປະຢັດເອົາ ໂດຍ ຄືງ່າຍຕີກັບນ້ຳຮ້ອນເນາະ. ຕື່ນແລ້ວບໍ່? ຕື່ນແລ້ວ. ໂອ້ ແພງນີ້. ເອົາ ຕົວນີ້ຊິຖາມຈ້ະ ແນວໃສ່ໄມໃຫ້ເຈົ້າກ່ອນ ຕິດໄມ ສະໜິດເອົາ ອຶບ ອຶບ. ແບບນີ້ບໍ່? ວ່າຊິຖາມ ອັນນີ້ກໍຍັງບໍ່ທັນໄດ້ປຶກສາທາງພໍ່ທາງແມ່ດອກ. ໂດຍ. ສົມມຸດວ່າ ງ່າຍໆ ຄື ງ່າຍໆ ກໍຄືໃນຄອບຄົວຂ້ອຍກໍບໍ່ມີ ໂດຍ ຜູ້ຍິງ ມີແຕ່ສອງຄົນ ຜູ້ຍິງ ເອື້ອຍກັບແມ່ຂ້ອຍ. ໂດຍ. ຖ້າວ່າຂ້ອຍຢາກເອົາໄປລ້ຽງນີ້ໄດ້ບໍ່? ໃຫ້ບໍ່? ໃຫ້ບໍ່ໄດ້ແຫຼະ ໃຈຂາດເລີຍ. ໂດຍ. ໃຫ້ບໍ່ໄດ້ແລ້ວ. ໂດຍ. ໂດຍ ຮັກແຮງ. ແຕ່ວ່າງ່າຍໆ ຄືຜູ້ຍິງໃນຄອບຄົວຂ້ອຍມີແຕ່ສອງຄົນ ເອື້ອຍຂ້ອຍກັບແມ່ຂ້ອຍ ໂດຍ ເຫຼືອນັ້ນແຕ່ຜູ້ຊາຍ. ໂດຍ. ຜູ້ຊາຍກໍບໍ່ໄດ້ເຮັດວຽກນະ ຢາກໄດ້ມາລ້ຽງນະ ງ່າຍໆ ຢາກໄດ້ຜູ້ຍິງ. ໂດຍ. ຕົວນີ້ຍອມແລ້ວ ຕົວນີ້ເນາະ. ຄັນຢາກລ້ຽງກໍຊື້ນົມມາລ້ຽງຊ່ອຍກັນ ເນາະ. ຄິດວ່າ ໂດຍ. ຄັນວ່າໄດ້ເນາະ ຈະໄປລ້ຽງເລີຍຢູ່ພຸ້ນ ໂດຍ ນຳແມ່ພຸ້ນແຫຼະ ນີ້ ນີ້ຜູ້ຍິງເນາະ ຜູ້ຍິງເນາະ ໂດຍ ຜູ້ຍິງນີ້ ມີແຕ່ລ້ຽງຊ່ອຍກັນ ພີ່ນ້ອງເອີຍ ລ້ຽງຊ່ອຍກັນ ເນາະ ໂດຍ. ຮັກແພງຄືເກົ່າ ທຳບຸນທຳທານນຳກັນ ມາ ໂດຍ ມາຢາມເອົາ ໂດຍ. ຄິດວ່າເຫັນ ຄັນວ່າໃຫ້ໄປຢູ່ນີ້ຍອມເນາະ ອັນນີ້ຕົ້ນນາງກໍມາລ້ຽງຊ່ອຍກັນ ມາລ້ຽງ ເອົາຊະ ຢາກໄປຫຼິ້ນໄປຢາມກໍເອົາໄປເນາະ ໂດຍ. ແຕ່ພໍ່ລາວກໍຕິດຕໍ່ຢູ່ບໍ່? ຄືນນີ້ຕິດຕໍ່ ລາວເຫັນຄລິບ ລາວໂທມາ ລາວກໍໃຫ້ ລາວບໍ່ມີເງິນຊິຝາກ ໂດຍ. ຕົວເອງກໍ ຖາມລາວບໍ່ ລາວຢູ່ຈັງຫວັດອີ່ຫຍັງ? ຈັງຫວັດອີ່ຫຍັງ ລາຊະບູລີ. ອໍ ລາຊະບູລີ ໂດຍ. ລາຊະບູລີ. ຢູ່ປະເທດໄທ ພີ່ນ້ອງເອີຍເນາະ. ໂທມາກໍໃຫ້ ຂ້ອຍຢາກຝາກເງິນເມືອ ບໍ່ມີເງິນ. ພໍ່ລາວປະມານຈັກປີ ພໍ່ລາວ? 30 ປາຍແລ້ວ. 30 ປາຍ. ລູກລາວກໍໃຫຍ່ໝົດແລ້ວ ລູກລາວເອງ. ລູກລາວ ໂດຍ ລາວກໍເປັນພໍ່ຮ້າງບໍ່? ພໍ່ຮ້າງ ລູກເມຍມີສອງສາມຄົນເພິ່ນບອກ. ລາວເວົ້າ ຕາມລາວເວົ້າ. ເມຍລາວກໍຄົນໄທ? ຄົນໄທ. ເຂົາມີແຕ່ເຂົາປະລາວ ໄປກັບຄົນອື່ນ ບາງເທື່ອກໍ ມານີ້ ແລ້ວເຮັດວຽກອີ່ຫຍັງຢູ່ໄທດຽວນີ້? ດຽວນີ້ລາວຂາຍເງາະ ໝາກເງາະ. ໝາກເງາະ. ໂດຍ ອໍ ເປັນລູກຈ້າງເຂົາ. 10 ໂມງກາງຄືນບໍ່ເລີກວຽກ. ເລີກວຽກ 10 ໂມງກາງຄືນ. ໂດຍ. ໂຕ ພີ່ນ້ອງເອີຍເນາະ ມື້ນີ້ກໍໄດ້ມາແຕ່ບ້ານນ້ອງສາລີກັບນ້ອງເດີມ ພີ່ນ້ອງເອີຍ ມາອັບເດດຂ່າວສານ ເພາະວ່າມື້ອື່ນກໍບ່າວຕຽງທອງເພິ່ນກໍຊິໄດ້ກັບ ພີ່ນ້ອງເອີຍເນາະ. ໂດຍ ອັນນີ້ ອັນນີ້ ຕື່ນແລ້ວບໍ່? ຕື່ນແລ້ວ. ຕື່ນແລ້ວພີ່ນ້ອງ ຈິກໆເລີຍຮະ ຈິກໃຫ້ລາວເລີຍຮະ ມ່ວມໆ. ເອີ ຢ່າຍາດກັນ ເອີຍ ເອີຍ ມັນກິນແລ້ວ ຢ່າຍາດກັນ ນັ້ນລະຍາດກັນເດ້. ໂຕ ມື້ນີ້ກໍມາຢາມຝາແຝດຄືເກົ່າພີ່ນ້ອງເນາະ. ເປັນຈັ່ງຊັ້ນແລ້ວບັດນີ້ ຈະໄດ້ກັບແລ້ວບັດນີ້. ໂດຍ. ກໍຊື້ຂະໜົມເຂົ້າຕົ້ມມາໃຫ້ລາວນີ້ ກິນໄດ້ຢູ່ລະຫວານີ້? ກິນໄດ້. 12 ບີນີ້ 12 ບີ ຄຸນຄ່າ. ເອົາໄປແບ່ງກັນ ແບ່ງກັນກິນສອງຄົນ ຜູ້ຍິງຜູ້ຊາຍ. ທຸໄວ້ ທຸໄວ້ ທຸ ລູກຄຶ່ງໄທລາວ ພີ່ນ້ອງເອີຍເນາະ. ທຸ ທຸ ເປັນ ທຸ ຜູ້ນັ້ນເປັນ ນີ້ກໍເປັນ ຄາກິນ. ເອີ ຄາກິນ. ເອີ ຈັກເດືອນແລ້ວ? ປີເທົ່າໃດແລ້ວ? ປີ 1 ເດືອນແລ້ວ. ປີ 1 ເດືອນແລ້ວ ຮອດແລ້ວ ປີປາຍ. ຂ້ອຍເຈີເພິ່ນບູ ແລກໆ ເພິ່ນຢູ່ເຮືອນພຸ້ນ ເພິ່ນເຈະມາ ໄປໂຮງໝໍ. ມາແຕ່ໂຮງໝໍບໍ່? ໂດຍ. ມາແຕ່ໂຮງໝໍ ພໍດີຖາມວ່າ ໂອ້ ລູກຄືລະຄັກແທ້ເຮີ້ຍ ເຈະຂ້າງໜຶ່ງ ຂ້າງໜຶ່ງ ປະຢູ່ໃນມື ກໍເລີຍຖາມວ່າ ສຸດທ້າຍບໍ່ແມ່ນ ເປັນລູກເປັນຫຼານເນາະ. ໂດຍ. ໂຕ ນະ ພີ່ນ້ອງເອີຍເນາະ ກະຄລິບນີ້ກະບ່າວໂກກະຊິຈົບຢູ່ທີ່ນີ້ເລີຍເນາະ ພີ່ນ້ອງເນາະ ບໍ່ຢາກໃຫ້ຍືດໃຫ້ຍາວ ແລ້ວຄົງເດີນທາງກັບ ພີ່ນ້ອງເອີຍເນາະ. ໂດຍ. ເພາະວ່າມື້ວານກໍຄ່ຳ ມື້ວານເດິກແລ້ວ ໂດຍ ມື້ວານເມືອ ໂດຍ ເພື່ອຊິຮອດບ້ານອີກ ໂອ້ 9 ໂມງພຸ້ນ ເມືອຮອດນີ້ກະເທົ່າໃດ 8 ໂມງບໍ່ ເມືອວານ ບ່າວຕູນເມືອກ່ອນ ບໍ່ໄດ້ມາເນາະ ບໍ່ໄດ້ໄປ ບໍ່ໄດ້ໄປ. ໂອເຄ ພີ່ນ້ອງເອີຍ ໂດຍ ຂໍຂອບອົກຂອບໃຈບ່າວໂກຫຼາຍໆເດີ ເອົານົມມາລ້ຽງນ້ອງ. ໂດຍ ໂດຍ. ຂໍໄມ້ນີ້ ໂດຍ. ໄດ້ເບິ່ງແຍງກັນໄປ ພີ່ນ້ອງເອີຍເນາະ. ໂດຍ. ບາຍເດີ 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 ບາຍບາຍເບິດທຸກຄົນເລີຍ. ໂອ້ ພີ່ນ້ອງເອີຍເນາະ ຈາກທີ່ຂີ່ລົດນຳບ່າວຕຽງທອງ ກະໄດ້ຄົງໄດ້ຂີ່ລົດຈັກນຳບ່າວຕູນ ພີ່ນ້ອງເອີຍເນາະ ເພາະວ່າບ່າວຕຽງທອງເພິ່ນໄປຖ່າຍຊາວບອງ ພີ່ນ້ອງເອີຍເນາະ ເພິ່ນໄປຖ່າຍຢູ່ຫັ້ນ ບ່າວໂກກໍເລີຍຖ່າຍຢູ່ນີ້ ກໍເລີຍຂີ່ລົດນຳອາຕູນຊະເນາະ. ໂອ້ ງ່າຍໆ ຄືເປັນໜ້າລຸຕົນແຮງ ພີ່ນ້ອງເອີຍເນາະ ໜ້າສົງສານແຮງເນາະ. ຄລິບນີ້ກະຂໍອວຍພອນໃຫ້ພໍ່ແມ່ໃຈບຸນທຸກທ່ານເນາະ ຈົ່ງມີແຕ່ຄວາມສຸກຄວາມຈະເລີນ ຄວາມເຈັບຢ່າໄດ້ ຄວາມໄຂ້ຢ່າຊິມີເນາະ ຈະຮັ່ງຈະມີ ຈະລ່ຳຈະລວຍ ປາດຖະໜາສິ່ງໃດກໍຂໍໃຫ້ໄດ້ສິ່ງນັ້ນ ໃຫ້ໄດ້ດັ່ງສົມປາດຖະໜາເດີພໍ່ເດີແມ່ ສາທຸ. ຄລິບນີ້ກໍບ່າວໂກກໍຊິຂໍລາໄປກ່ອນເດີພໍ່ແມ່ພີ່ນ້ອງເອີຍ ແລ້ວເຈີກັນ EP ໜ້າເນາະ. ສຳລັບຄລິບນີ້ຂໍກ່າວຄຳວ່າສະບາຍດີພີ່ນ້ອງເອີຍ ບາຍບາຍ.